ກະສະບາຍດີທຸກຄົນເນາະ ມື້ນີ້ເຮົາຊິມາບອກວິທີການສົ່ງເຄື່ອງຈາກລາຊາດ້າເນາະ ເມືອລາວເນາະທຸກຄົນເນາະ ມາລາວເນາະທຸກຄົນເນາະ. ບໍ່ໄດ້ຍາກທຸກຄົນ ງ່າຍໆເອງເດີທຸກຄົນເນາະ. ອັນນີ້ຂ້ອຍຊິມາແນະນຳວິທີການສົ່ງເຄື່ອງຈາກລາຊາດ້າໄປທີ່ຂົນສົ່ງອະນຸສິດເນາະທຸກຄົນເນາະ. ເຮົາກໍມາເບິ່ງກັນເລີຍທຸກຄົນເນາະ. ກ່ອນອື່ນໝົດ ໃຫ້ເຮົາດາວໂຫຼດອະນຸສິດຂຶ້ນມາເນາະທຸກຄົນເນາະ. ຖ້າໃຜຍັງບໍ່ຮູ້ ດຽວຂ້ອຍຊິແປະລິງໄວ້ຂ້າງດ້ານລ່າງເນາະທຸກຄົນເນາະ ໃຫ້ທຸກຄົນດາວໂຫຼດຕາມນີ້ເລີຍເນາະ. ອະນຸສິດຂົນສົ່ງ ດາວໂຫຼດມາເລີຍທຸກຄົນເນາະ. ແລ້ວກະທຸກຄົນທີ່ວ່າຢາກຊື້ເຄື່ອງລາຊາດ້າເນາະທຸກຄົນເນາະ ຄິດວ່າທຸກຄົນມີຢູ່ແລ້ວແອັບນີ້ເນາະ ແອັບລາຊາດ້ານີ້ເນາະທຸກຄົນເນາະ. ດາວໂຫຼດແລ້ວກະສະໝັກສະມາຊິກ ສັ່ງເຄື່ອງມາໄດ້ເລີຍເນາະ. ທາງເພິ່ນຊິບໍ່ມີເກັບປາຍທາງເດີທຸກຄົນເດີ ສຳລັບເຄື່ອງລາວໄທເນາະ. ເຮົາສາມາດຈ່າຍເງິນກ່ອນ ເຮົາຈ່າຍເງິນກ່ອນເລີຍເນາະ ເຮົາຈ່າຍເງິນທາງແອັບກ່ອນເລີຍເນາະ. ຫຼືວ່າໃຜທີ່ແບບວ່າຢູ່ໄທນີ້ແຫຼະທຸກຄົນ ແຕ່ວ່າຢາກຊື້ເຄື່ອງໃຫ້ພໍ່ໃຫ້ແມ່ກໍໄດ້ເນາະທຸກຄົນເນາະ ໃນລາຊາດ້າເນາະທຸກຄົນເນາະ. ກໍອັນນີ້ຂ້ອຍສັ່ງຫຼາຍເທື່ອແລ້ວເນາະ ສັ່ງເມືອບ້ານຫຼາຍເທື່ອແລ້ວເນາະ ສັ່ງໃນລາຊາດ້າເລີຍທຸກຄົນເນາະ ໃຫ້ແມ່ ໃຫ້ລູກ ໃຫ້ຫຍັງເນາະ ຂອງເຮົາເນາະ. ມື້ວັນກ່ອນນະ ຂ້ອຍກໍສັ່ງປາໝຶກທຸກຄົນເນາະ ສັ່ງປາໝຶກເນາະ. ແຕ່ນີ້ຂ້ອຍສັ່ງອັນນີ້ແລ້ວ ສັ່ງເສື້ອ ອັນນີ້ຂ້ອຍສັ່ງເສື້ອນີ້ ຂ້ອຍຂາຍທຸກຄົນເນາະ ຂ້ອຍຂາຍເສື້ອໄດ້ ຂ້ອຍກະສັ່ງສົ່ງໄປທາງລາວເລີຍເນາະທຸກຄົນ. ໂອເຄ ທຸກຄົນມາເບິ່ງກັນເລີຍເນາະ ວ່າເຮົາຊິເຮັດແນວໃດເນາະ. ກ່ອນອື່ນໝົດໃຫ້ດາວໂຫຼດມາເນາະ ດາວໂຫຼດມາແລ້ວກະສະໝັກໃຊ້ເນາະທຸກຄົນເນາະ ສະໝັກໃຊ້ອະນຸສິດນີ້ແຫຼະທຸກຄົນເນາະ. ພໍສະໝັກໃຊ້ແລ້ວລຽບຮ້ອຍແມ່ນບໍ່ ລົງຊື່ເຂົ້າໃຊ້ອີ່ຫຍັງແລ້ວລຽບຮ້ອຍ ເຮົາກະມາທີ່ ສົມມຸດວ່າເຮົາສັ່ງເຄື່ອງໃນລາຊາດ້າແມ່ນບໍ່ທຸກຄົນ ເຮົາຊິສັ່ງເຄື່ອງລາວໄທແມ່ນບໍ່ ໃຫ້ເຮົາມາກົດທີ່ຕະກ້ານີ້ທຸກຄົນເນາະ. ເຂົ້າມາໜ້ານີ້ແລ້ວກະກົດທີ່ຮູບຕະກ້ານີ້ເນາະ ຮູບຕະກ້າສິນຄ້ານີ້ເນາະ ຮູບຕະກ້າ. ພໍຂຶ້ນມາທີ່ວ່າໜ້າຮູບຕະກ້າແລ້ວ ໃຫ້ທຸກຄົນກົດມາທີ່ສົ່ງໄທລາວນີ້ເນາະທຸກຄົນເນາະ ກົດມາເລີຍເນາະ. ພໍກົດມາທີ່ສົ່ງໄທລາວແລ້ວລຽບຮ້ອຍແມ່ນບໍ່ທຸກຄົນ ໃຫ້ທຸກຄົນມາຄັດລອກເອົາຊື່ທີ່ຢູ່ຂອງອະນຸສິດນີ້ເນາະທຸກຄົນເນາະ ທີ່ຢູ່ອະນຸສິດນີ້ເນາະ. ອະນຸສິດ ເຮົາກະເວລາເຮົາໃສ່ເນາະ ເຮົາໃສ່ຊື່ທີ່ຢູ່ ເຮົາຄັດລອກເອົາໝົດເລີຍເນາະ. ນີ້ຂອງທຸກຄົນກະ ຂອງບາງຄົນກະ ຄືຂອງຂ້ອຍ ຂ້ອຍກະຂຶ້ນຊື່ຂ້ອຍເນາະ ໄອດີຂອງຂ້ອຍ ຈັນມາ ມານວິເສດ ເບີໂທ ແລ້ວກະກັອບປີ້ເອົາທັງໝົດເລີຍທຸກຄົນເນາະ ນີ້ເນາະ. ມາ ພໍກັອບປີ້ມາແລ້ວ ແລ້ວລຽບຮ້ອຍເນາະ ມາທີ່ໜ້າລາຊາດ້າຂອງເຮົາເລີຍທຸກຄົນເນາະ ມາທີ່ໜ້າລາຊາດ້າຂອງເຮົາເລີຍ ກົດຄຳວ່າຕັ້ງຄ່ານີ້ທຸກຄົນ ໜ້າແລກມາຕັ້ງຄ່ານີ້ເນາະ ກົດຄຳວ່າຕັ້ງຄ່ານີ້ເນາະ ແລ້ວກະກົດສະໝຸດທີ່ຢູ່ນີ້ທຸກຄົນເນາະ. ພໍກົດສະໝຸດທີ່ຢູ່ ກະຊິເຫັນເນາະທຸກຄົນ ຂ້ອຍເພີ່ມແລ້ວຂອງຂ້ອຍເນາະ ເພີ່ມແລ້ວເນາະ ກະກົດຄຳວ່າເພີ່ມທີ່ຢູ່ໃໝ່ເນາະທຸກຄົນເນາະ. ພໍກົດເພີ່ມທີ່ຢູ່ໃໝ່ ເຮົາກະໃສ່ໄປເລີຍເນາະທຸກຄົນເນາະ. ເຮົາກະວາງໄວ້ຕົງນີ້ເນາະ ໂອເຄ ວາງໄວ້ໝ່ອງນີ້ເນາະ ມາຄັດລອກເອົາທີລະໜ້ອຍ ທີລະໜ້ອຍ ນີ້ເນາະ ຄັດລອກອັນນີ້ ນີ້ ຈື່ເອົາກໍໄດ້ທຸກຄົນ ແຕ່ວ່າອັນນີ້ຊື່ ຊື່ນີ້ ອະນຸສິດຂົນສົ່ງເນາະ ເຮົາກໍໃສ່ໄປເລີຍ ອະນຸສິດຂົນສົ່ງ ອະນຸສິດ ແລ້ວກະນາມສະກຸນກໍຂົນສົ່ງເນາະ ແລ້ວກະເບີໂທບາດນີ້ ເບີໂທນີ້ກັບເບີໂທກະໂຕທີ່ເຮົາຄັດລອກເອົານີ້ແຫຼະເນາະ ນີ້ເນາະ ນີ້ໃສ່ນີ້ເນາະ ເບີໂທກໍໃສ່ເບີໂທອະນຸສິດເລີຍເນາະທຸກຄົນເນາະ ແລ້ວກະໜອງຄາຍເນາະທຸກຄົນເນາະ ຈັງຫວັດໜອງຄາຍ ເຮົາກໍຫາເລືອກຈັງຫວັດໜອງຄາຍ ໜອງຄາຍເນາະທຸກຄົນເນາະ ນີ້ເນາະ ອຳເພີ ເຮົາກໍມາເບິ່ງອຳເພີຫຍັງ ອຳເພີຫຍັງ ເຮົາກໍມາເບິ່ງ ເຮົາມາ ນີ້ເນາະ ເມື່ອກີ້ນີ້ເນາະ ຈັງຫວັດໜອງຄາຍ ໂອ້ຍ ຈັງຫວັດໜອງຄາຍ ອຳເພີເມືອງ ໂພທິໄຊເນາະທຸກຄົນເນາະ ໃສ່ໄປເລີຍ ກຸງເທບ ເອີຍ ບໍ່ແມ່ນກຸງເທບ ລະຫັດໄປສະນີເນາະ 4300 ເນາະທຸກຄົນເນາະ ລະຫັດໄປສະນີກໍໄດ້ ໜອງຄາຍ ໜອງຄາຍ ໂພພິໄສ ໂພພິໄສແມ່ນບໍ່? ບໍ່ແມ່ນໂຕນີ້ ບໍ່ແມ່ນໂຕນີ້ ໂພພິໄສ ໂຕໃດເກາະ? ເມືອງໜອງຄາຍ ອຳເພີ ນີ້ເຮົາກໍໃສ່ຕາມນີ້ເລີຍທຸກຄົນເນາະ ນີ້ເນາະ ແລະກະ ປົກກະຕິມັນຊິບັນທຶກນີ້ເນາະ ອຳເພີເມືອງໜອງຄາຍ ເມືອງໜອງຄາຍ 10 ແຂວງ ບ້ານອີ່ຫຍັງ ໂພພິໄສ ໂອເຄ ກໍຂຶ້ນປະມານນີ້ທຸກຄົນເນາະ ຄືພໍຂຶ້ນປະມານນີ້ ເຮົາກົດບັນທຶກເລີຍທຸກຄົນເນາະ ກົດບັນທຶກ ອັນນີ້ຂ້ອຍຊິບໍ່ບັນທຶກເນາະ ເພາະວ່າຂ້ອຍມີແລ້ວເນາະ ກົດອອກ ໂອເຄທຸກຄົນ ພໍກົດອອກແລ້ວ ອັນນີ້ຂອງຂ້ອຍນີ້ກໍຊິເປັນຂຶ້ນແບບນີ້ເນາະ ບາດນີ້ພໍເຮົາຊິສົ່ງແຕ່ລະເທື່ອນະທຸກຄົນເນາະ ເຮົາຊິສົ່ງ ເຮົາຕ້ອງຕວດສອບ ເພາະວ່າຂ້ອຍມີຫຼາຍບັນທຶກສະໝຸດເນາະ ແຕ່ບາງຄົນກໍ ຖ້າມີຫຼາຍກໍບໍ່ຢາກໃຫ້ມັນຫຍຸ້ງຍາກ ບໍ່ຢາກສັບສົນ ກໍກົດລົບອອກເນາະທຸກຄົນເນາະ ພໍເຮົາໄປກົດສັ່ງເຄື່ອງເນາະທຸກຄົນເນາະ ເຮົາໄປກົດສັ່ງເຄື່ອງປະມານນີ້ເນາະ ນີ້ເນາະ ເຮົາໄປກົດ ຄວາມຈຳເຄື່ອງຊິເຕັມແລ້ວເນາະ ມັນຕາຍແລ້ວ. ສົມມຸດວ່າຂ້ອຍກົດສັ່ງເຄື່ອງ ຂ້ອຍສັ່ງໂຕນີ້ເອົາ ໂຕໃດລະບາດ ຊື້ ສັ່ງຊື້ເນາະ ສັ່ງຊື້ ນີ້ເນາະ ກໍຂຶ້ນໜ້ານີ້ ຖ້າໃຜບໍ່ມັກ ຖ້າໃຜບໍ່ ອ່ານແລ້ວຕ້ອງອ່ານເບິ່ງທຸກຄົນເນາະ ຄັນມັນມີຫຼາຍທີ່ຢູ່ຄືຂອງຂ້ອຍເນາະ ແລ້ວກໍມາເພີ່ມເນາະ ກົດມາເລືອກ ກົດເລືອກເນາະ ໂອເຄ ທຸກຄົນ ກໍມີແຕ່ສ່ຳນີ້ແຫຼະເນາະທຸກຄົນ ພໍເຮົາສັ່ງໂຕນີ້ແລ້ວຮຽບຮ້ອຍ ເຮົາຈ່າຍເງິນແລ້ວຮຽບຮ້ອຍແມ່ນບໍ່ທຸກຄົນເນາະ ເຮົາມາໜ້ານີ້ບັດນີ້ທຸກຄົນເນາະ ມາໜ້າອະນຸສິດທຸກຄົນ ມາໜ້າອະນຸສິດ ເຮົາກໍມາກົດໂຕນີ້ ຮົາບອກເຂົາວ່າເຮົາສັ່ງຜ່ານທາງໃດ, ເຮົາສັ່ງຜ່ານລາຊາດ້າ ຫຼື ຊອບປີ້ ເຮົາກໍກົດໄປເລີຍເນາະທຸກຄົນເນາະ. ແລ້ວກະອັນນີ້ກຳນົດເອງ ກະໃຫ້ເຂົາກຳນົດເອງເລີຍເນາະທຸກຄົນເນາະ. ແລ້ວກະອັນປ້ອນລະຫັດພັດສະດຸຝັ່ງໄທ, ລະຫັດພັດສະດຸຝັ່ງໄທນີ້ ເວລາເຮົາສັ່ງເຄື່ອງມັນຊິມີທຸກຄົນເນາະ, ມັນຊິມີແບບນີ້ເດ້ ມັນຊິມີແບບນີ້ເນາະ ລະຫັດພັດສະດຸ. ລະຫັດພັດສະດຸສັ່ງເຄື່ອງ ມາເບິ່ງກັນທຸກຄົນ. ຄວາມຈຳເຄື່ອງຂ້ອຍກໍຊິເຕັມກວ່າປານນັ້ນຕອນນີ້. ນີ້ເນາະ ໃຫ້ເຮົາມາເບິ່ງໝ່ອງນີ້ທຸກຄົນ ທີ່ເຂົາຂຽນວ່າລະຫັດສົ່ງເຄື່ອງ ລະຫັດສິນຄ້າຫັ້ນເດ້. ຄັດລອກເອົາເລີຍທຸກຄົນ ຄຳວ່າລະຫັດສິນຄ້າ ດູຄຳສັ່ງຊື້ ນີ້ເນາະ ດູຄຳສັ່ງຊື້ ແລ້ວກໍມາຄັດລອກເອົາລະຫັດສິນຄ້ານີ້ເນາະ ໝາຍເລກຄຳສັ່ງຊື້ນີ້ກັບກັອບປີ້ເອົາທຸກຄົນເນາະ. ພໍກັອບປີ້ເອົາລຽບຮ້ອຍແມ່ນບໍ່ທຸກຄົນ ໃຫ້ທຸກຄົນມາໃສ່ໝ່ອງນີ້ເນາະ ວາງ. ໂອເຄ ກໍຊື່ພັດສະດຸ ຊື່ພັດສະດຸ ຊື່ເສື້ອ ຫຼືວ່າໄປຫຍັງກໍໃສ່ໄປເລີຍທຸກຄົນເນາະ ເສື້ອຜ້າໄປຫຍັງກໍໃສ່ໄປເລີຍເນາະ ນ້ຳໜັກເທົ່ານັ້ນເທົ່ານີ້ ໃສ່ໄປ ກະເອົາກໍໄດ້ເນາະທຸກຄົນ. ໃສ່ຊື່ຜູ້ຮັບ ບາດນີ້ຊິໃສ່ຊື່ເຮົາໂລດ ເພາະວ່າເຮົາຢູ່ລາວ ຫຼືວ່າເຮົາສັ່ງເຄື່ອງໃຫ້ຄົນທາງບ້ານເນາະ ເຮົາກໍໃສ່ຊື່ຄົນທາງບ້ານ ແລ້ວກໍເບີໂທຄົນທາງບ້ານເນາະທຸກຄົນເນາະ. ແກ້ໄຂໝ່ອງນີ້ເນາະ ປ່ຽນຊື່ ໃສ່ຊື່ ແລ້ວກໍເລືອກແຂວງທຸກຄົນ ແຂວງສະຫວັນນະເຂດ ສາຂາເມືອງນອງ ເມືອງອີ່ຫຍັງກໍໃສ່ໄປ ວ່າໄປທຸກຄົນ ແລ້ວກໍບັນທຶກເນາະທຸກຄົນ. ເຮົາຕ້ອງປ້ອນໃສ່ໃຫ້ຄົບເນາະທຸກຄົນເນາະ ຖ້າບໍ່ຄົບເພິ່ນບໍ່ອັນນັ້ນເນາະ ຊື່ພັດສະດຸ. ເພິ່ນບໍ່ໃຫ້ເຮົາໄປຕໍ່ເນາະທຸກຄົນເນາະ. ແລ້ວກໍເຮົາກໍກົດບັນທຶກທຸກຄົນ ພໍກົດບັນທຶກແລ້ວເຮົາກໍມາເບິ່ງໂຕນີ້ ມັນຂຶ້ນສີຂຽວແມ່ນບໍ່? ຄັນຖືກແລ້ວຂຶ້ນສີຂຽວ ເຮົາມາເບິ່ງໜ້ານີ້ເລີຍທຸກຄົນເນາະ ຊິຂຶ້ນແບບນີ້ເນາະທຸກຄົນເນາະ. ລໍຖ້າສາຂາກົດຮັບເນາະ ນີ້ເນາະ. ຖ້າຂຶ້ນຄຳວ່າລໍຖ້າສາຂາກົດຮັບນີ້ ເຮົາກໍຖ້າ ຄືວ່າຖ້າເຄື່ອງເຮົາໄປຮອດສາຂາກໍຊິກົດຮັບນະທຸກຄົນ. ນີ້ຂ້ອຍຊິລົບອອກ ໂຕນີ້ຂ້ອຍຊິຕັ້ງປອມນີ້ເນາະ ໂຕປອມນີ້ຂ້ອຍຊິລົບອອກ. ອັນນີ້ຂ້ອຍ ຂອງຈິງນີ້ຂ້ອຍບໍ່ລົບອອກ ເພາະວ່າເຄື່ອງຂ້ອຍຍັງຊິຮອດຢູ່ເນາະ. ຖ້າເຄື່ອງຮອດສາຂາ ເຮົາກໍບໍ່ຈຳເປັນຕ້ອງສົ່ງລາຍສົ່ງຫຍັງໄປຫາເຂົາເນາະທຸກຄົນເນາະ. ພໍສາຂາເຂົາກົດຮັບເນາະ ມັນກໍຊິຂຶ້ນມາໜ້ານີ້ແລ້ວ ສາຂາກົດຮັບແລ້ວເນາະ. ແລ້ວກໍຕິດຕາມເຄື່ອງ ເຮົາກໍຕິດຕາມຢູ່ໃນນີ້ແຫຼະທຸກຄົນເນາະ. ໂອເຄ ທຸກຄົນ ກໍປະມານນີ້ເນາະ ວິທີສັ່ງເຄື່ອງຈາກລາຊາດ້າ ຫຼືວ່າຊອບປີ້ ຫຼືວ່າຫຍັງກໍຢ່າເນາະທຸກຄົນເນາະ. ເພິ່ນຮັບຫຼາຍ ຫຍັງເກາະເຂົາເວົ້າ ຫຼາຍຂົນສົ່ງ ເອີຍ ຫຼາຍແອັບເນາະທຸກຄົນ ລາຊາດ້າ ຊອບປີ້ ຄິດ ໃຈດີແມ່ນບໍ່ນີ້